ໃນວັນທີ 9 ກຸມພາ 2026 ນີ້, ການນຳເມືອງຄຳເກີດນຳພາໂດຍ ທ່ານ ບຸນຍົມ ຫຼວງບຸນມາ ຮອງເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍຄະນະ ເດີນທາງໄປອວຍພອນການນຳເມືອງວູກວາງ ສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດປີໃໝ່ຫວຽດນາມ ໃຫ້ກຽດຕ້ອນຮັບໂດຍທ່ານ ຫງວຽນ ວັນຕຽນ ຮອງເລຂາຄະນະບໍລິຫານງານພັກ ຜູ້ປະຈຳການຕາແສງວູກວາງ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານນາງ ຟານ ຫົງອຽນ ຮອງເລຂາຄະນະພັກ ປະທານຄະນະກຳມະການປະຊາຊົນຕາແສງວູກວາງ ພ້ອມດ້ວຍຄະນະ, ໂດຍມີຄະນະປະຈຳພັກເມືອງ, ກຳມະການພັກເມືອງ, ບັນດາຫົວໜ້າຫ້ອງການ, ພະນັກງານທັງສອງຝ່າຍລາວ-ຫວຽດນາມເຂົ້າຮ່ວມ. ເນື່ອງໃນໂອກາດດັ່ງກ່າວ, ທ່ານ ບຸນຍົມ ຫຼວງບຸນມາ ຮອງເລຂາຄະນະບໍລິຫານງານພັກເມືອງ ໄດ້ກ່າວອວຍພອນປີໃໝ່ສາທາລະນະລັດສັງຄົມນິຍົມຫວຽດນາມ ປີ 2026 ນີ້ວ່າ ເມືອງຄຳເກີດສຸດທີ່ມີຄວາມປີຕິຊົມຊື່ນ ແລະ ພາກພູມໃຈເປັນຢ່າງຍິ່ງ ທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງປະເທດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະກໍຄືຕາແສງວູກວາງ ແລະ ເມືອງຄຳເກີດ ບໍ່ຢຸດຢັ້ງທີ່ຈະພ້ອມກັນກ້າວໄປຂ້າງໜ້າ ແລະ ມີການພັດທະນາຂຶ້ນໄປເລື້ອຍໆ ແລະ ເຊື່ອແນ່ວ່າໃນໄລຍະຕໍ່ໜ້າ ຕາແສງວູກວາງ ແລະ ເມືອງຄຳເກີດ ຈະພ້ອມກັນສືບຕໍ່ພົວພັນຮ່ວມມືກັນຢ່າງສະໜິດແໜ້ນ ໃນແຕ່ລະຂົງເຂດວຽກງານຕາມເນື້ອໃນບົດບັນທຶກຊ່ວຍຈຳກອງປະຊຸມພົບປະໃນໄລຍະຜ່ານມາ, ເຊິ່ງໄດ້ລົງນາມຮ່ວມກັນຢູ່ທີ່ເມືອງວູກວາງໃນເມື່ອກ່ອນ. ເພື່ອສົ່ງເສີມໃຫ້ບັນດາຫ້ອງການຂະແໜງການໄດ້ມີການເຄື່ອນໄຫວພົບປະແລກປ່ຽນບົດຮຽນ, ປະສານສົມທົບ, ຢ້ຽມຢາມຖາມຂ່າວ, ຊ່ວຍເຫຼືອເຊິ່ງກັນແລະກັນຢ່າງເປັນປົກກະຕິ. ພ້ອມນັ້ນ, ທ່ານຮອງເລຂາພັກເມືອງພ້ອມຄະນະໄດ້ຂຶ້ນມອບສໍ້ດອກໄມ້ ແລະ ກະຕ່າຂອງຂວັນ ເພື່ອເປັນຂອງຂວັນໃຫ້ແກ່ການນຳເມືອງວູກວາງ ສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດປີໃໝ່ຫວຽດນາມ, ກ່າວຮັບໂດຍທ່ານ ຫງວຽນ ວັນຕຽນ ຮອງເລຂາຄະນະບໍລິຫານງານພັກ ຜູ້ປະຈຳການຕາແສງວູກວາງ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ.